ກມາໃສ່ຂ້ອຍໄດ້ເນາະ. ຂໍສອງອັນຊະເດີ. ໂດຍ ຢ່າໄດ້ລະວ່າເນາະ. ເດີ ໂອ້ ແມ່ນຢູ່ຊັ້ນເນາະ. ກໍໄດ້ ສັ່ງລາວມາແລ້ວບໍ່? ໂອ້ ຖ້າຊິບໍ່ພໍ້ນະ ຖ້າຊິມາຖາມຊ່າງນີ້ກ່ອນ. ມານີ້ເລີຍ ກໍ່ກ້ອນດຽວຫັ້ນນະ 2 ແມັດ. ໂຕນີ້ນະມັນຈະໄດ້ແມັດ 20 ເພາະວ່າມັນບໍ່ໄດ້ລົງຢູ່ນີ້ ກໍ່ມັນຫັ້ນນະ. ໂດຍ ໂດຍ ທໍ່ນ້ຳມັນຊິເອົາລົງບ່ອນດຽວກັນເນາະ. ແມ່ນ ແບບນີ້ເລີຍ ກໍ່ຂຶ້ນກ້ອນດຽວແບບຊ່ຳນີ້ເລີຍ ກໍ່ອວຍມາພີ້. ໂດຍ ອວຍໂຕນີ້ມາ ກໍ່ມານີ້ ກັນອີກ ແບ່ງເປັນໂຊນອາບ ໂຊນໃສ່ມ່ານເນາະ. ແມ່ນ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ປາ ເຂົ້າມາຫາພີ້ແຫຼະ ພີ່ນ້ອງເອີຍ ມາອັບເດດວຽກງານທາງເຮືອນຊານພໍ່ກັບແມ່ຄືເກົ່າເນາະ. ມື້ນີ້ຊ່າງເພິ່ນມາເຮັດວຽກ ພີ່ນ້ອງເອີຍ. ເອົາ ຖືວ່າມື້ນີ້ກະຜ່ານພົ້ນໄປ ພີ່ນ້ອງເອີຍ 14 ກຸມພາກະຜ່ານໄປ. ບັດນີ້ຫາ 15 ກຸມພາເນາະ ພີ່ນ້ອງເນາະ ເປັນວັນເກີດບ່າວພາມີ ພີ່ນ້ອງເອີຍ. ປີນີ້ແຕ່ບໍ່ໄດ້ຈັດ ພີ່ນ້ອງເອີຍ ຄົບ 24 ປີເນາະ. ທີແລກຄິດວ່າ 25 ພີ່ນ້ອງເອີຍ ມີ FC ເພິ່ນຄອມເມັນບອກວ່າ ຖ້າເກີດປີ 2002 ແມ່ນອາຍຸ 24 ປີເນາະ ພີ່ນ້ອງເນາະ. ເອົາ ກໍຖືວ່າເບີດເດໃຫ້ໂຕເອງເນາະ ພີ່ນ້ອງເນາະ. ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ຂໍໃຫ້ປະສົບຜົນສຳເລັດເນາະ ພີ່ນ້ອງເນາະ ທີ່ຄາດໄວ້ເນາະ ພີ່ນ້ອງເນາະ. ອາດຈະຊ້າແດ່ ກໍຂໍໃຫ້ປະສົບຜົນສຳເລັດ ພີ່ນ້ອງເອີຍ. ໂດຍ ເອົາ ພີ່ນ້ອງເອີຍ ກ່ອນອື່ນເບິດ ບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດ ທີ່ວ່າໄວ້ວາງໃຈລູກຊາຍຜູ້ນີ້ເນາະ ເບິ່ງວຽກເບິ່ງງານໃຫ້. ມື້ນີ້ເນາະ ທາງລູກກໍໄດ້ສັ່ງເຫຼັກມາ 20 ເສັ້ນເນາະ ທາງຊ່າງເພິ່ນໃຫ້ສັ່ງເຫຼັກມາ ແລ້ວກໍມີປູນໜຶ່ງໂຕນ ແລ້ວກໍມີເຄົາເຕີອີກ ຕື່ມອີກສອງອັນເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ ຫຼືວ່າໄວ້ວາງໃຈໃຫ້ລູກເບິ່ງວຽກເບິ່ງງານໃຫ້ເນາະ. ໂດຍ ເອົາ ຖືວ່າຊິເຂົ້າໄປອັບເດດເບິ່ງກ່ອນ ຊື້ສະປອນເຊີ M100 ມາໃຫ້ຊ່າງ ພີ່ນ້ອງເອີຍ. ມື້ນີ້ແດດບໍ່ແມ່ນ 30 ກວ່າອົງສາພຸ້ນເບາະ ຖືວ່າແດດແຈ່ມແຮງມື້ນີ້ໃຫ້ ພີ່ນ້ອງເອີຍ. ໂດຍ ໄປ ດຽວເຂົ້າໄປຫາຊ່າງກ່ອນ ພີ່ນ້ອງເອີຍ. ໂທ້ ແດດແຈ່ມ ພີ່ນ້ອງເອີຍເນາະ. ນີ້ ຫຼັງຈາກວ່າມ້ຽນມັດແລ້ວວານນີ້ ພີ່ນ້ອງເອີຍ ຊື້ອັນນີ້ມາໃຫ້ຊ່າງ. ນີ້ ກະທິງແດງເນາະ ບໍ່ແມ່ນ ສະປອນເຊີ ພີ່ນ້ອງເອີຍ ໄປໃຫ້ທາງຊ່າງເພິ່ນກ່ອນ. ໂທ້ ຊ່າງກະບຸກເປັນບຸກເນາະ ເພິ່ນສາບຂ້າງທາງຫຼັງ ພີ່ນ້ອງເອີຍ ມື້ນີ້ເນາະ ສາບດ້ານຫຼັງ. ສະບາຍດີເດີຊ່າງເດີ ເບິດສູ່ຄົນ ເຮັດງານຊັ້ນສູງເນາະ ເຮັດຫ້າງຂຶ້ນ ພີ່ນ້ອງເອີຍ. ໂອ້ ຊື້ນີ້ມາຝາກວັນທອງ ໃຫ້ນາງເນາະ ມາຝາກ ໄດ້ສະປອນເຊີ ສະປອນເຊີ ບຸກເປັນບຸກເນາະ. ຂອບໃຈ ໂດຍ ຕົກມາໃສ່ຂ້ອຍໄດ້ເນາະ. ຂໍສອງອັນຊະເດີ. ໂດຍ ຕົວນີ້ໃຫ້ຊ່າງຢູ່ເດີ. ມາຈັກຄົນມື້ນີ້ຫະ? ຫ້າ ຫ້າຄືເກົ່າ. ແມ່ນ ມາຫ້າ ຢ່າຖາມສີ່ເດ້ ເພິ່ນວ່າເນາະ. ເຕີມພະລັງກ່ອນ ເມົາເມົາ ເຕີມພະລັງດູຫະ ມາເຕີມພະລັງກ່ອນ ເພື່ອແຮງມັນຈັ່ງຊິມາ. ຢ່າໄດ້ລະວ່າເນາະ ເດີ ໂອ້ ແມ່ນຢູ່ຊັ້ນເນາະ. ອາກາດຮ້ອນ ຊື້ມາເຢັນໆ ເຫິງເຕີບແລ້ວຈົນຮ້ອນເບິດ. ໃຄແຕ່ວ່າອັນຕອນແລງເນາະ ທາງພີ້ນີ້ຮົ່ມ ອັນທາງພຸ້ນຫັ້ນແດດ ພີ່ນ້ອງເອີຍ. ທາງນີ້ຮົ່ມເບິດມື້ ທາງ ທັງເຊົ້າທັງແລງ. ເພິ່ນກໍປິດຊ່ອງອັນນີ້ເນາະ ຕ້ອງລະວັງຕໍ່ນີ້ພີ່ນ້ອງເອີຍ. ໃຊ້ຊ່າງໃຫຍ່ເຮົາໄດ້ ຊ່າງລາວມາຢູ່ບໍ່? ມາ ເມືອເຮືອນ ມາເຮືອນ. ມື້ນີ້ເພິ່ນສາບແລ້ວພີ່ນ້ອງເອີຍ ສາບດ້ານຫຼັງ ບຸກເປັນບຸກຊ່າງກະ ເພາະວ່າຖ້າມາຄົບກັນແບບສີ່ຫ້າຄົນແຕ່ລະມື້ນີ້ຄືຊິແລ້ວໄວຢູ່ພີ່ນ້ອງເອີຍ. ບັດນີ້ຫັ້ນຊ່າງກະ ບາງທີຫັ້ນ ຄືຊ່າງລາວເພິ່ນກໍຕ້ອງໄດ້ໄປວຽກຂອງເພິ່ນເນາະ. ຊ່າງມາຄົບທີມນີ້ຄືຊິໄວຢູ່. ດຽວເຂົ້າໄປເບິ່ງເຄື່ອງຂອງເຮົາກ່ອນ. ນີ້ເນາະ ໃຫ້ເບິ່ງ ທີ່ເຮົາສັ່ງມາມື້ນີ້ ນີ້ພີ່ນ້ອງເອີຍ ໜຶ່ງອັນ ແລ້ວກະສອງ ນີ້ ນີ້ແຫຼະເນາະ ພໍດີສອງອັນ ສັ່ງມາມື້ນີ້ ສັ່ງມາໃໝ່ ເພາະວ່າເຮົາສັ່ງມາມື້ກ່ອນຫັ້ນສອງເນາະພີ່ນ້ອງເນາະ ແລະແມ່ເພິ່ນວ່າໃຫ້ເຮັດປະມານສີ່ ພີ່ນ້ອງເອີຍ ຊິໄດ້ເກັບຖ້ວຍເກັບບ່ວງ ແລະບໍ່ຢາກໃຫ້ມັນຮົກພີ່ນ້ອງເອີຍ ເກັບໄວ້ໃນພື້ນເຄົາເຕີຫັ້ນເນາະ ສັ່ງມາໃໝ່. ດຽວແລຊ່າງເພິ່ນຊິເອົາເຂົ້າໄປໄວ້ຢູ່ໃນພຸ້ນແຫຼະພີ່ນ້ອງເອີຍ. ດຽວໄປຫາຊ່າງຢູ່ເທິງກ່ອນ ກັບສັ່ງປູນມາພີ່ນ້ອງເອີຍ ປູນໜຶ່ງໂຕນ ໜຶ່ງໂຕນແດ່ 1,400,000 ກີບເນາະ. ແລ້ວກະມີເຫຼັກພີ່ນ້ອງເອີຍ ເຫຼັກຫົກ ເພາະວ່າເອົາເຫຼັກຫົກເຕັມເລີຍ ເຫຼັກຫົກນີ້ 20 ເສັ້ນ 20 ເສັ້ນກະຕົກຢູ່ 800,000 ພີ່ນ້ອງເອີຍ. ນີ້ແມ່ນບິນເຮົາຈ່າຍຄ່າເຫຼັກມື້ນີ້ເນາະພີ່ນ້ອງເນາະ ນີ້ ອັນນີ້ແມ່ນບິນເຮົາຈ່າຍຄ່າເຫຼັກມື້ນີ້ ເສັ້ນໜຶ່ງ 40,000 ພີ່ນ້ອງເອີຍ ເຫຼັກຫົກເຕັມ. ສ່ວນວ່າບິນປູນກັບບິນເຮົາຊື້ເຄົາເຕີຫັ້ນ ເພິ່ນບໍ່ທັນສົ່ງມາໃຫ້ພີ່ນ້ອງເອີຍ ດຽວຊິແຈ້ງແມ່ບິງເພິ່ນມື້ແລງເນາະ. ຮູ້ແຕ່ລາຄາປູນໂຕນໜຶ່ງແມ່ນ 1,400,000 ພີ່ນ້ອງເອີຍ. ໂທ້ ຫາມໄປໃສນີ້ຫະ? ເອົາດີໆເດ້ຊ່າງລອຍເອີຍ. ຫາມມາ. ບັນໄດນີ້ຂຶ້ນສະດວກສະບາຍແລ້ວພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ. ໂທ້ ຮ້ອນອີ່ຫຼີເນາະ. ຊ່າງ ຊື້ມາຝາກ. ໂອ້ ຂອບໃຈເດີ. ໂດຍ ຢູ່ຊັ້ນເທິງແມ່ນບໍ່ມື້ນີ້ຫະ? ແມ່ນໆ. ເກືອບໄດ້ເຄື່ອງໃໝ່ເນາະ. ໄດ້ບໍ່ ໄດ້ບໍ່? ໄປ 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 ໄປ. ເອົາ ກູບໍ່ກ້າຊິຊ່ວຍແລ້ວ ຊິຊ່ວຍບໍ່? ພັກກ່ອນ ພັກກ່ອນ. ຈັບເທິງຈັບລຸ່ມເດີ ຈັບນີ້ກັບຈັບກາງ. ມື້ນີ້ອາກາດຮ້ອນຂະໜາດ ຂຶ້ນມາຢູ່ເທິງນີ້ຍັງຮ້ອນ ຮ້ອນແຮງ. ປ້າ ສູງເຕີບເນາະ ຕ້ອງເຮັດອັນຫ້າງຂຶ້ນມາ. ແລ້ວ ແລ້ວບໍ່ ປູກະໂຫຼແລ້ວບໍ່? ປູກະໂຫຼແລ້ວ ແລ້ວ ຍັງແຕ່ຕິດບົວ ຂອບບົວແຫຼະ. ໄດ້ທີ່ຍັງນີ້? ຮະ? ໄດ້ທີ່ຍັງນີ້? ເຮືອນເຮົານະ ຍັງບໍ່ຮູ້ ເຈົ້າກໍຊິສັບແລ້ວບໍ່ໄດ້ທາບໍ່ຈັກ. ຈັບຫຼ່ຽມ. ພາກັນກິນເຂົ້າທ່ຽງກັນຍັງ ວັນທອງ? ສຸກດິບ ສຸກດິບຄືຫຍັງ? ກ້ອຍສຸກກ້ອຍດິບ ກ້ອຍສຸກກ້ອຍດິບ. ໂອ້ຍ ຂາມືເຈົ້າ ເອົາຈັບທາງໃນກໍໄດ້. ໂອ້ຍ ຍອມ ມາຈ້ະ ເພີ່ມພະລັງ. ສັ່ງລາວເມືອເຮືອນຕິ? ເອົາເມືອ ໂດຍ ກາຍເປັນມາຢາມ. ເພື່ອຊິເປັນເຮືອນເນາະ ບໍ່ແມ່ນງ່າຍ ຕ້ອງໄດ້ຈັບຫຼ່ຽມໄວ້ ໃຫ້ຖ້າຫຼ່ຽມແຫ້ງບໍ່ຊ່າງຟຸກ. ມາຕິດດຽວຂອງຢູ່ເນາະ ຍັງຕົວເທິງອີກບໍ່? ໂອ້ ກໍເອົາຄືແລ້ວບາດນີ້ເນາະ. ແລ້ວຂ້າງນັ້ນແຫຼະ ເພິ່ນປິດເລີຍພີ່ນ້ອງເອີຍ ຂ້າງນັ້ນ. ບັດນີ້ຫາກໍ່ອີກແຖວໜຶ່ງແມ່ນບໍ່ ຫຼືວ່າກໍ່ອັນ ໂດຍ ກໍ່ອີກແຖວໜຶ່ງ ເພື່ອໃສ່ເພດານພີ່ນ້ອງເອີຍ. ທາງໄວ້ນັ້ນກໍ່ສຸດເລີຍ. ຫຼັກການຂອງຊ່າງເນາະ ແຕ່ກີ້ກໍບໍ່ຮູ້ວ່າເພິ່ນຊິເຮັດຈັ່ງໃດ ວ່າລະຫວ່າງເຮືອນໄມ້ຕໍ່ກັບບ່ອນປູນວ່າ. ບັດນີ້ຫັ້ນເພິ່ນກໍ່ບໍ່ໃຫ້ນ້ຳກະເດັນໃສ່ຝາເຊີລາ. ສັ່ງລາວມາແລ້ວບໍ່? ໂອ້ ຫາຊິບໍ່ພໍ້ນະ ຫາຊິມາຖາມຊ່າງນີ້ກ່ອນ. ມີແລ້ວເນາະແນວຖາມ. ຮະ? ເງິນບໍ່? ເບິດແລ້ວບໍ່ເງິນ 20,000 ນະ? ຍັງແຕ່ວິນຍານບໍ່? ຍັງແຕ່ຊື່ບໍ່? ຍັງແຕ່ຊື່. ຊ່າງວ່າເບິດແຕ່ມື້ແລກວ່າ ເມືອບໍ່ທັນຂຶ້ນເຮືອນຊ້ຳວ່າ ຍື່ນໃຫ້ເມຍແຫຼະ. ໂອ້ຍ ຈັກໜ້ອຍກໍໄດ້ແລ້ວ ແລ້ວນີ້ກໍໄດ້ເປັນກ້ອນແລ້ວນີ້. ສະບາຍດີ. ໄກ່ ອັນແນວເຕີມພະລັງເລີຍຫະ. ເດ້ຫະ. ໂອ້ ຂອບໃຈເດີ ສະປອນເຊີ ມາແຕ່ສົ່ງລູກບໍ່? ແມ່ນ. ເມືອບ້ານ ໄດ້ລົງມາຫຼິ້ນນຳ. ໂດຍ ເຈົ້າ ທັງສະຕິງ ທັງອັນນີ້ ມັນຊິອັນນັ້ນແຫຼະເຈົ້າມື້ນີ້ ທັງເປັບຊີ. ກິນເຂົ້າແລ້ວບໍ່? ກິນແລ້ວ ໄອຈົນອອກເລືອດກ່ອນ. ເຈົ້ານະ. ໄອມື້ເຊົ້າ. ວ່າຊິກວດເບິ່ງຢູ່ ຢ້ານຄໍອັກເສບ ສືບຈັກ. ຢ້ານບໍ່ ຄວາມໝາຍຫັ້ນ ເວລາໄອແລ້ວກໍລຳຄໍຫັ້ນແຫຼະ ມັນອັກເສບ ມັນໄຂ້. ເພາະວ່າຊ່ວງທຳອິດນະ ຄືນ້ຳລາຍນະ ເຈັບໆ. ມາຕື່ນເຊົ້າມາພັດໄອແບບມັນແຕກນະ ເຮົາໄອແຕກ ທຳອິດໄອບໍ່ແຕກເລີຍ. ເຮັດໄດ້ລອຍ ໂບກແລ້ວຕົວນີ້ນະ. ຈຸຕົວນັ້ນບໍ່? ເອົ້າ ມີແນວຖາມໄດ້ບາດນີ້ ຊ່າງລາວເອີຍ. ໃຫ້ເພິ່ນກິນຊະກ່ອນພີ່ນ້ອງເອີຍ. ເພາະວ່າທີ່ສົ່ງອັນ ບອກຫາແມ່ເພິ່ນວ່າໃຫ້ກໍ່ບ່ອນອາບນ້ຳເນາະ. ຫາກຄືທາງລຸ່ມນີ້ທີ່ຊ່າງເວົ້ານັ້ນຖືກແລ້ວເພິ່ນວ່າເນາະ ເພາະວ່າອັນນີ້ເຮົາຕັ້ງຊັກໂຄກຜິດແລ້ວແມ່ນບໍ່? ຜິດເນາະ. ແມ່ນ ເພາະວ່າທຳອິດເຮົາບໍ່ຮູ້ ແຕ່ວ່າເພິ່ນຢາກໃຫ້ກັ້ນ ຄວາມໝາຍເພິ່ນນະໃຫ້ກໍ່ແນວນີ້ບໍ່? ກໍແມ່ເພິ່ນເວົ້າວ່າໃຫ້ເອົາຂຶ້ນອີກກ້ອນໜຶ່ງເພິ່ນວ່າ. ກັ້ນໃຫ້ມັນຢູ່ນຳກັນເລີຍບໍ່ ກັບອັນນີ້? ໜ້າຈະປະມານນີ້ຫັ້ນນະ ນີ້ແຫຼະ. ຫຼືວ່າກໍ່ແຕ່ຕົວນີ້ບໍ່? ໜ້າຈະເອົາໄປແບບນີ້ ແຕ່ທາງເຂົ້າຢູ່ນີ້ບໍ່? ສົມມຸດ ໂດຍ ເອົາກໍ່ມານີ້ເນາະ. ຄັນກໍ່ແບບນີ້ບໍ່ ມັນຊິບໍ່ແຄບບໍ່? ເພາະວ່າແມ່ເພິ່ນວ່າແບບພໍໄດ້ອາບນ້ຳຫັ້ນນະ ຊ່າງລາວ. ລອງເບິ່ງ. ເອົາບໍ່? ສາທິດເນາະ. ມັນກໍບໍ່ແຄບເດ້ເຮົາວ່າເນາະ ແບບອາບນ້ຳນະ. ກໍ່ຂຶ້ນອີກກ້ອນໜຶ່ງເນາະ. ກໍ່ແບບນີ້ ລາວຢາກໄດ້ນະແບບນີ້. ໂດຍ. ແຕ່ວ່າບັນຫາເຮົາຫັ້ນແຫຼະ ບັດນ້ຳມັນຊິລົງມານຳກັນພີ້ນະ. ສົມມຸດວ່າຫາວິທີໃດທີ່ວ່າ ອັນນັ້ນຫັ້ນນະ. ພວມທີ່ເຮົາບໍ່ທັນຕັ້ງຊັກໂຄກເບາະ ຫຼືວ່າຈັ່ງໃດ? ຕອນນີ້ແຫຼະກໍມັນ ຄັນເຮົາປູກະໂຫຼແລ້ວມັນກໍບໍ່ໄດ້. ອັນທີໜຶ່ງອັນນີ້ນະ ແຕ່ວ່າມັນຈະລົງໃສ່ນຳກັນຄືກັນຢູ່ຫັ້ນ ລົງພື້ນໃສ່ບ່ອນດຽວ ບ່ອນນ້ຳອາບຫັ້ນ. ໂອ້. ອັນທີສອງລະມານີ້ເລີຍ ກໍ່ກ້ອນດຽວຫັ້ນນະ. ສ່ວນປຽກອາດຈະຢູ່ແຖວນີ້ ອັນນີ້ສ່ວນແຫ້ງ. ຄັນວ່າໃຫ້ເຮັດເປັນສ່ວນໃຜສ່ວນມັນຫັ້ນນະ ແຕ່ວ່າຈະຫຍັບເຂົ້າໄປອີກ ຕົວນີ້ຫຍັບໄປອີກໜ້ອຍໜຶ່ງ. ໂດຍ. ໃຫ້ມັນໄດ້ລະຫວ່າງສີ່ກ້ອນນີ້ບໍ່? ເອົາເບິ່ງດູ ລອງເບິ່ງສີ່ກ້ອນເບິ່ງດູ ເພາະວ່າທາງໜ້ານີ້ເພິ່ນຊິໃສ່ມ່ານ ເອົ້າ ເພິ່ນເວົ້າຫາ. ຂູດມາແນວນີ້ບໍ່? ແມ່ນ ແຕ່ວ່າອັນ ຕາມທີ່ເວົ້າກັບແມ່ເພິ່ນນີ້ ໜ້າຈະອັນນີ້ນັ້ນຂັ້ນເອົາ ຂັ້ນເຄິ່ງຫັ້ນນະ ນີ້ຮະ ແບ່ງເຄິ່ງ ລະຫວ່າງບ່ອນອາບນ້ຳ ໂຊນອາບນ້ຳ ແລ້ວກະໂຊນທີ່ວ່າເຮົາເຂົ້າຫ້ອງນ້ຳຫັ້ນນະ. ມັນໄດ້ຢູ່ ແຕ່ວ່າມັນຊິມາຄາລູກແກ້ວນີ້ ເອົາແຕ່ ເອົາຄານີ້ບໍ່? ເອົາເວລາກໍ່ຫັ້ນແມ່ນບໍ່? ກໍໃຫ້ກວມບໍ່ໄດ້ບໍ່ອ້າຍລາວ? ເອົາແຕ່ຄານີ້ເນາະ ໃຫ້ບລັອກຢູ່ຄານີ້ບໍ່? ເອີ ກໍກວ້າງເຕີບໄດ໋ເຮົາວ່າ. ຊິປະມານແມັດເນາະ. ຕົວນີ້ບໍ່? ໂດຍ. ອັນນີ້ແມັດປາຍ ແມັດ 10. ແມັດ 10 ບໍ່? ແມ່ນ. ມານີ້ຈະຕົກຢູ່ 80. 80 ເຊັນ. ມານີ້ແມັດ 20 ມານີ້ 80 ເຊັນ. ໂອ້ ເພາະວ່າ 2 ແມັດເດ້. ເອີ 2 ແມັດ. ໂຕນີ້ນະມັນຈະໄດ້ແມັດ 20 ໂຕນີ້ນະ 80. ດຽວຊິຖາມແມ່ເພິ່ນກ່ອນ ຊະມື້ແລງເນາະ. ເອີ ຖາມເບິ່ງ ກັ້ນ ເລື່ອງກັ້ນນະມັນກັ້ນໄດ້ ແຕ່ວ່າບັນຫາຄືຂ້ອຍເວົ້າຫັ້ນແຫຼະ. ໂດຍ. ທໍ່ນ້ຳມັນຈະລົງນຳກັນເດ້ ເພາະວ່າມັນບໍ່ໄດ້ລົງຢູ່ນີ້ ກໍມັນຫັ້ນນະ. ໂດຍ ໂດຍ ທໍ່ນ້ຳມັນຊິເອົາລົງບ່ອນດຽວກັນເນາະ. ແມ່ນ ເພາະວ່າມັນໄດ້ ນ້ຳມັນໄດ້ໄຫຼມາ ແຕ່ວ່າໄດ້ເຮັດເປັນສະຂອງເອົາໄດ້ຢູ່ ສະຂອງນ້ອຍໆຫັ້ນນະ ໃຫ້ມັນຕ່ຳລົງເດ້ ໂຕນ້ຳໄຫຼອອກຈາກນີ້ຫັ້ນນະ. ໂດຍ ກໍຊິງາມຢູ່ບໍ່ ເວລາເຮົາປູກະໂຫຼກໍຊິງາມຢູ່ບໍ່? ເພາະວ່າເຮົາໄດ້ປາດກະໂຫຼໃສ່ເບິດເລີຍນະ. ເອີ ຄວາມໝາຍມັນຫັ້ນນະ. ໂດຍ ໂດຍ. ສົມມຸດ ບັດນີ້ຫັ້ນ ຄືກໍລະນີແບບສອງຫັ້ນນະ ຊ່າງລາວ ແບບນີ້ຫັ້ນ ຖ້າວ່າບໍ່ເຮັດຄືເຮົາເວົ້າແບບຊີ້ແຫຼະ ຊິແກ້ໄຂແບບໃດຫັ້ນນະ? ກໍ່ແບບຊີ້ເລີຍແມ່ນບໍ່? ແມ່ນ ແບບນີ້ແຫຼະ ກໍ່ແບບນີ້ເລີຍ ກໍ່ຂຶ້ນກ້ອນດຽວແບບຊ່ຳນີ້ເລີຍ. ເອີ ແຕ່ບັດນີ້ຫັ້ນ ບ່ອນອາບກັບບ່ອນເຮົາເຂົ້າຫ້ອງນ້ຳຊິຢູ່ນຳກັນ? ຢູ່ນຳກັນ. ຫັ້ນ ເປັນຫ້ອງປຽກເລີຍ ນຳກັນເລີຍ. ເອີ ແຕ່ຕ່າງແຕ່ວ່າຫ້ອງໂຕນີ້ນະເປັນແຫ້ງບໍ່ປຽກຫັ້ນນະ. ເອີ ແຕ່ວ່າຄັນວ່າໃຫ້ກັ້ນໄປພຸ້ນກໍໄດ້ ໂຕນີ້ນະ ມີແຕ່ແນວດຽວຄືຂ້ອຍວ່າຫັ້ນແຫຼະ ຍົກໂຕນີ້ຂຶ້ນກໍໄດ້ຢູ່. ຍົກຂຶ້ນ. ເອີ ໃຫ້ມັນສູງກວ່າ. ຍົກຫ້ອງນ້ຳນີ້ຂຶ້ນ ແລ້ວໃຫ້ບ່ອນອາບນີ້ຕ່ຳລົງ. ເອີ ເອີ ກໍງາມຢູ່ເນາະ. ຍົກໂຕນີ້ຂຶ້ນກໍໄດ້. ແຕ່ບ່ອນອາບນີ້ແມ່ເພິ່ນກໍວ່າໃຫ້ເອົາຂຶ້ນກ້ອນໜຶ່ງເພິ່ນວ່າ. ໂຕກັ້ນຫັ້ນບໍ່? ແມ່ນ. ເຫັນແຕ່ແນວດຽວຫັ້ນແຫຼະ. ກໍເບິ່ງຕາມຕົວຈິງເນາະ ວ່າຊິເປັນແນວໃດ. ເນາະ ອາດຈະໄດ້ປານນັ້ນ ແລ້ວກໍອ້ອມນີ້ ແລ້ວກໍໂຕນີ້ນະຕ່ຳ ໂຕນີ້ນະ ເອົາດິນຊາຍເຂົ້າ ດິນຊາຍເຂົ້າ ແລ້ວກໍເທອີກ. ອັນນີ້ ແຕ່ສະໂຄກຢູ່ 10 ເຊັນ 10 ເຊັນ 5 ເຊັນ. ມັນກະສູງເດ້ 15 ເຊັນ. ປາດເຄິ່ງເນາະ. ແມ່ນ. ກ່ອນຊິບໍ່ສູງ ແລະ ມັນສູງໂພດນະ. ສະໂຄກ ຊິໄດ້ສະໂຄກຢູ່ເທິງແລ້ວບັດ. ບ່ອນຕັ້ງໂຫສ້ວມ. ດຽວຖາມເພິ່ນກ່ອນ ຖ້າມື້ແລງເນາະ ເພິ່ນວ່າຊິເອົາແບບໃດຫັ້ນນະ. ຄວາມໝາຍວ່າຊິຍົກໂຕນີ້ມານະ ຊິກໍ່ອວຍມາພີ້. ໂດຍ. ອວຍໂຕນີ້ມາ ຫຼືວ່າເອົາຊ່ຳນີ້ກໍໄດ້ນີ້. ສະເພາະຫ້ອງນ້ຳເນາະ. ແມ່ນ. ສະເພາະບ່ອນເຮົາອັນນັ່ງສະໂຄກ. ເຮົາເອົາດິນຊາຍໃສ່ ແລ້ວກໍ ໂດຍ ເທທັບບັດນີ້ ເທແລ້ວຈັ່ງເອົາສະໂຄກຕັ້ງໃສ່. ໂດຍ ໂດຍ. ແລ້ວໂຕນີ້ກໍ ໂຕນີ້ກໍມານີ້ ກັນອີກ. ແບ່ງເປັນໂຊນອາບ ເອີ ໂຊນໃສ່ມ່ານເນາະ. ແມ່ນ ມັນຈັ່ງເຮົາຍ່າງມາແຕ່ພີ້ແລ້ວມັນແຫ້ງແລ້ວ ເຮົາຂຶ້ນມາແຕ່ເທິງນີ້ມັນກະເປັນຫ້ອງແຫ້ງເລີຍ. ໂຕນີ້ກະ ເຮົາກະຈົ່ງໂຕມັນໄຫຼໂຕພຸ້ນມາພີ້. ໂດຍ ເອີ ແບບນີ້ຄືຊິໂອເຄຢູ່ ເຮົາວ່າເນາະ ຊ່າງລອຍ. ມັນມີແຕ່ແນວດຽວຫັ້ນ. ໂດຍ ໂດຍ. ບັດນີ້ຫັ້ນຄືອ່າງລ້າງໜ້າກໍຊິຢູ່ມຸມນີ້ແມ່ນບໍ່? ຢູ່ເທິງບໍ່? ແມ່ເພິ່ນວ່າຢູ່ເທິງກໍມີ ຢູ່ລຸ່ມກໍມີ ກໍເພື່ອແບບໃສ່ແວ່ນນຳຫັ້ນນະ ຊ່າງລາວ. ແມ່ນ. ໃສ່ແວ່ນ ມັນຊິໄດ້ໃສ່ເບິ່ງ ເບິ່ງເດີ ເຮົາຊິຢູ່ມຸມນີ້ ໃຫ້ເບິ່ງມຸມນີ້ນຳ. ມັນຄານີ້ແຫຼະໃສ່ແວ່ນ. ແວ່ນກໍບໍ່ໄດ້ໃຫຍ່ດອກ ແບບອັນນີ້ນະ ແບບເປັນອັນນະ ເບິ່ງນີ້ໄດ້ນີ້. ມາອວຍໃສ່ທາງພີ້ບໍ່? ອັນນີ້ມັນຄາ ອັນນີ້ຄື ທາງນີ້ນະໄດ້ຢູ່ ອັນນີ້ມັນຄາຕົວນີ້ເດ້ ຄັນຊິຕິດໃສ່ ຄາອັນບໍ່ແກ້ວເນາະ ຄາລູກແກ້ວ ຖ້າບໍ່ໄດ້ເບິ່ງນີ້ກໍ ຄັນວ່າໃສ່ແວ່ນມັນກໍລະດັບນີ້ແຫຼະ ຈັ່ງພໍດີເຮົາແຍງເດ້. ເອີ ພໍດີລະເໝາະ ຄັນຊິມາຢູ່ພີ້ມັນກໍຢູ່ແຈໂພດ. ຖ້າຢູ່ນີ້ຫັ້ນໄດ້ເນາະ ແນວລ້າງໜ້າເນາະ ຂ້າງນີ້ແມ່ນບໍ່? ຄັນລະ ແຕ່ວ່າແນວລ້າງໜ້ານີ້ກໍຕ້ອງຄູ່ກັບແວ່ນໄດ້ເຮົາວ່າ ຕ້ອງ ຄູ່ຄຽງກັນ ເພາະວ່າຫຼັງຈາກລ້າງແລ້ວກໍ ແມ່ນຫັ້ນແຫຼະເນາະ ເຊັດເດ້ ອັນອອກຈາກອາບນ້ຳຢູ່ນີ້ສົມມຸດເນາະ ແລ້ວກໍຍ່າງໄປເບິ່ງແວ່ນ ແລ້ວກໍລ້າງໜ້າເນາະ ກໍໄດ້ຢູ່ ຖ້າວ່າໂຊນນີ້ມັນຄາລູກແກ້ວ ເຮັດຖ້າຖາມແມ່ ມີແຕ່ແບບດຽວຄືຂ້ອຍເວົ້າຫັ້ນແຫຼະ ຍົກຂຶ້ນອີກໂຕນີ້ ໂດຍ ຫຼັງຈາກນີ້ເຮົາກໍ່ແລ້ວກໍເທປູນອີກ ໂດຍ ແລ້ວມັນເປັນສ່ວນແຫ້ງເລີຍນະ ນີ້ເຮົາກໍກໍ່ອອກໄວ້ ນີ້ກໍ ໂອ້ ອາບນ້ຳຊື່ໆເນາະ ບ່ອນອັນນັ້ນກະ ຄັນໃສ່ຝັກບົວນະ ແບບຢືນອາບໄປຊື່ເດ້ ຈະແມ່ນເຮົາຊິຫົດ ແມ່ນຫັ້ນແຫຼະ ໃສ່ເພາະມັນຈະ ໄດ້ເນາະ ຊ່າງເນາະ ຄືເວົ້າກັນນີ້ເນາະ ໂດຍ ມີແຕ່ວ່າໂຕນີ້ແຫຼະ ມັນຊິໄດ້ອວຍໃສ່ທາງພີ້ ແວ່ນຫັ້ນບໍ? ຫຼືວ່າລະບົບ ກໍມີແຕ່ຄືອ້າຍວ່າຫັ້ນແຫຼະເນາະ ເພາະວ່າໂຊນນີ້ຄາທາງບລັອກແກ້ວແລ້ວພີ່ນ້ອງເອີຍ ໄອ້ໂຊນນີ້ກໍເໝາະເຈາະກັບເຂົ້າອັນບ່ອນອາບເນາະ ແມ່ນ ເພາະວ່າຄັນເຮົາໃສ່ເບື້ອງນີ້ ເຮົາຈະໄຂປະຕູໄປພຸ້ນຫັ້ນນະ ໂດຍ ໂດຍ ແຕ່ວ່າຄັນເຮົາໃສ່ແນວລ້າງໜ້າເຮົາຢູ່ຫັ້ນ ແລ້ວກໍໄດ້ໄຂມາພີ້ຫັ້ນແຫຼະ ປະຕູ ແຕ່ເຮົາຍູ້ມາແຕ່ພີ້ນະ ນີ້ຊັດມານີ້ ແຕ່ວ່າຄັນເຮົາຕັ້ງເບື້ອງນີ້ ເຮົາຊິຊັດມາພີ້ ເພາະວ່າເຮົາໄຂອັນເຂົ້າໃນແມ່ນບໍ່ນີ້ຫະ? ແມ່ນ ອັນນີ້ກະສົມມຸດວ່າເອົາປະຕູມາ ເອົາໜ້າຕ່າງມາພີ້ເນາະ ເອົາອີ່ຫຍັງເອີ້ນວ່າ ເທົ່າໃດ? ອີ່ຫຍັງ ປະຕູເນາະ ແມ່ນ ໄຂປະຕູມາພີ້ເນາະ ສົມມຸດໄຂປະຕູມານີ້ກະ ເພາະວ່າພື້ນທີ່ນີ້ມັນກະຈໍ້ແລ້ວແມ່ນບໍ່? ແມ່ນ ຈໍ້ແລ້ວເນາະ ຈໍ້ໃກ້ກັບອັນນີ້ແຫຼະ ເຮົາວ່າໂຊນນີ້ກໍໂອເຄຢູ່ ເຮົາວ່າ ສົມມຸດເຮົາມາລ້າງໜ້າຢູ່ນີ້ ຫຼັງຈາກລ້າງໜ້າຢູ່ນີ້ກໍເຂົ້ານີ້ອາບເລີຍ ແມ່ນໆ ເຮົາອາບເລີຍຫັ້ນນະ ມັນຈັ່ງບໍ່ເກີະໂຕເຮົາຍ່າງໄປຫົວສ້ວມເດ້ ອັນນີ້ຈັກໜ້ອຍວ່າມັນຢູ່ໃນນີ້ ພັດຍ່າງມັນຍັງຈະຫຼີກມາ ຈະໂຄ້ງມານີ້ ຈະແວບມານີ້ ນີ້ເຮົາມາແຕ່ພີ້ເຮົາກໍຊັດຊື່ໄປພຸ້ນ ໂດຍ ຕົວນີ້ມັນກໍຊື່ຕົວນີ້ ຊັດມາພຸ້ນເລີຍ ເອົາແບບນີ້ເນາະຊ່າງເນາະ ຄືເຮົາວ່ານີ້ແຫຼະເນາະ ໂດຍ ໂດຍ ຂອບໃຈຫຼາຍໆ ຈ້າ ຂໍໄມກ່ອນພີ່ນ້ອງເອີຍ ໃຫ້ຊ່າງມາເຮັດວຽກຂອງເພິ່ນ ມີແຕ່ໃຫ້ລາວເບິ່ງຕົວນັ້ນແຫຼະ ໂດຍ ດຽວຊິບອກແມ່ເພິ່ນແບບຊີ້ແຫຼະ ເອົາ ພີ່ນ້ອງເອີຍເນາະ ມາບອກຊ່າງເພິ່ນເລື່ອງຫ້ອງນ້ຳນີ້ແຫຼະ ເພາະວ່າອັນ ລ້າງໜ້າ ອ່າງລ້າງໜ້າ ພີ່ນ້ອງ ກໍຊິໃສ່ທາງເທິງແດ່ ກໍຊິແຍກເປັນໂຊນປຽກໂຊນແຫ້ງ ພີ່ນ້ອງເອີຍ ເພາະວ່າຊັກໂຄກຫັ້ນ ເຮົາໄປຕັ້ງຢູ່ໂຊນນັ້ນແລ້ວເນາະ ເອົາ ຈັ່ງໃດກະຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ທີ່ວ່າໃຫ້ລູກມາເບິ່ງວຽກເບິ່ງງານໃຫ້ ໂອ້ ຜ້າຕັ້ງນີ້ທີແລກຄິດວ່າຄົນ ພີ່ນ້ອງເອີຍ ອິດບລັອກເຮົາກໍຍັງ ພີ່ນ້ອງເອີຍ ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີ ພໍ່ແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ເຮັດທຸລະກິດການງານຄ້າຂາຍ ອັນໃດກໍຂໍໃຫ້ລຸ້ງເຮືອງຈະເລີນເນາະ ກ້າວໜ້າ ຂໍໃຫ້ມີຜູ້ອຸປະຖຳຄ້ຳຊູພໍ່ແມ່ຄືກັນເນາະ ໂດຍ ຂອບບຸນຂອບຄຸນ ມື້ນີ້ທາງບ່າວພາມີສັ່ງປູນມາໜຶ່ງໂຕນ ພີ່ນ້ອງເອີຍ ແລ້ວກໍເຫຼັກ ເຫຼັກຫັ້ນ 20 ເສັ້ນນະແມ່ນ 800,000 ພີ່ນ້ອງເອີຍ ແລະປູນໜຶ່ງໂຕນແມ່ນ 1,400,000 ເນາະ ສ່ວນທີ່ວ່າບິນເຄົາເຕີຫັ້ນ ພີ່ນ້ອງ ທີ່ເຮົາສັ່ງມາແຫຼະ ມື້ແລງຊິສົ່ງໃຫ້ທາງພໍ່ກັບແມ່ເພິ່ນເບິ່ງນຳຫຼັງ ພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນ ແລະກໍຂອບບຸນຂອບຄຸນແມ່ປ້າພໍ່ລຸງ FC ທີ່ຮັກແພງພ້ອມເນາະ ພີ່ນ້ອງເນາະ ທີ່ໃຫ້ກຳລັງໃຈບ່າວພາມີຕັ້ງແຕ່ຕົ້ນຈົນຈົບ ພີ່ນ້ອງເອີຍ ແລະເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ ໄປ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.